ສຳລັບບົດຮຽນ EP 8 ແມ່ນການສ້າງເພຈ, ເຊິ່ງບົດຮຽນທີ່ຜ່ານມາກໍໄດ້ຮຽນຮູ້ກ່ຽວກັບພື້ນຖານຂອງການສ້າງເວັບໄຊແລ້ວ, ເຊັ່ນ ການຕິດຕັ້ງປລັກອິນ, ການຕິດຕັ້ງທີມ, ຄວາມຮູ້ກ່ຽວກັບໂດເມນ, ໂຮສຕິງ, ເວີດເພດ, ວູຄອມເມີດ. ນັບແຕ່ບົດຮຽນ EP 8 ນີ້ເປັນຕົ້ນໄປ ຈະເປັນບົດຮຽນລົງເລິກສະເພາະດ້ານກ່ຽວກັບການສ້າງເວັບໄຊ. ຈະເປັນແນວໃດນັ້ນກໍຕິດຕາມກັນໄດ້ເລີຍ. ໜຶ່ງ, ຄວາມໝາຍຂອງເພຈ. ເພຈແມ່ນອົງປະກອບໜຶ່ງທີ່ສຳຄັນຂອງເວີດເພດ, ໂດຍທົ່ວໄປຈະເປັນລິງລິງໜຶ່ງໃນເມນູ. ເພຈມັກໃຊ້ກັບເນື້ອຫາທີ່ແນ່ນອນ, ບໍ່ຄ່ອຍທີ່ຈະປ່ຽນແປງ. ຫຼື ເວົ້າໃຫ້ເຂົ້າໃຈງ່າຍໆວ່າ ເພຈກໍຄືໜ້າເວັບໄຊໜ້າໜຶ່ງ, ເຊິ່ງພາສາເວີດເພດເອີ້ນວ່າເພຈ. ໃນເວັບໄຊໜຶ່ງຈະມີຫຼາຍໆເພຈ ຂຶ້ນກັບຄວາມຕ້ອງການສ້າງຂອງເຈົ້າຂອງເວັບໄຊນັ້ນໆວ່າມີຂໍ້ມູນເມນູຫຼາຍໜ້ອຍພຽງໃດ.